ຈະແມ່ນຊົດຄັກຊົດແນ່ພີ່ນ້ອງ. ເອົາອີກບໍ່ຕູ້? ເອົາເບິດຊະ. ໃຫ້ລາວເບິດໂລດ. ໂອ້ຍ ຄັກ ພໍດີຄັນແຂ້ວເນາະ ພໍດີຄັນແຂ້ວຊື່ ເອົາເບິດໂລດ. ໂອ້ຍ ພູມໃຈຢູ່ດອກ ຊື້ມາໃຫ້ກິນ ກິນຄັກກິນແນ່ແນວນີ້ ນີ້. ອ້າຍນະມາຜູ້ດຽວເດ້ ລາວຍັງບໍ່ຮູ້. ໂດຍ. ດຽວແມ່ກໍອ້າຍລະ ແມ່ກໍລັດພີ້ ຊ່ອຍພຸ້ນ ບາດນີ້ຖືຂອງໄປທາງຫຼັງ. ມື້ວານນີ້ເຫັນແຕ່ອ້າຍເດ້ມາ ອ້າຍນະລາວມາ ລາວຫາກໍມາ ມື້ນີ້ລາວຍັງບໍ່ເຄີຍມາ ວ່າລາວບໍ່ເຫັນ. ໂດຍ. ແຕ່ລາວຢ້ານ. ແມ່ກໍຖືຂອງລົງພຸ້ນລະ ຖືຂອງຊອດຖື ໄປໃສແມ່ ໄປໃສແມ່ ປົບລູກບໍ່? ໄປປົບແລ້ວລູກເອີຍ. ແທ້ຈິງນະປົບລະ ແທ້ຈິງນະແມ່ຊິປົບຂອງແມ່ຢ້ານ. ແມ່ບໍ່ເຄີຍເຫັນຈັກເທື່ອ. ໃສນາງເກີບໄປທາງໃດ? ຂາດແລ້ວ ຂາດແລ້ວ. ມັນຕັກນ້ຳມັນມື່ນ ຕັກນ້ຳມັນມື່ນ. ໂດຍ. ເກີບມັນວ່າ ມີຄູ່ດຽວແມ່ນບໍ່? ໂດຍ. ຕາຍແລ້ວກັນບາດນີ້ ວ່າຊິໄປຫາກ້ານຂຽດໃສ່ເກີບໃສ່ສະນັງ ລົງເຫີມຈົນຫົວ ລົງເຫີມ ເກືອບພໍນີ້. ບັດຍາມກາງເວັນເດ້ສະບາດນີ້ ໃຫ້ພໍ່ ໃຫ້ພໍ່ ແລ້ວເຈົ້າເດ້ສະ ບໍ່ມີ ຕາຍ. ແມ່ກໍເອົາປົບແລ້ວຍັງຂີ່ໃສ່ລູກ ຍ້າຍອີກແລ້ວບໍ່ແມ່? ຍ້າຍແລ້ວ ຫົນມາພີ້. ໂອ້ຍ ພີ່ນ້ອງ ມື້ຄືນນີ້ ຈຸຢູ່ວັງໝານ້ອຍນອນນີ້ ທັງຕູ້ແມ່ລາວຫຍັບອີກບາດນີ້. ເບິ່ງເດີ ມັນຊິຫຍັບໄປນຳຢູ່ ເບິ່ງບໍ່ຕູນຊິສ່ອງເບິ່ງກ່ອນ. ແທ້ ທີ່ມາທາງຫຼັງແມ່ອີກ. ມື້ຄືນນີ້ຢູ່ນີ້ນີ້ ເບິ່ງສ່ອງເບິ່ງກ່ອນເດີ. ເອົາ ເປັນພຽງຢູ່ພີ້ ໂອ້ ປ້າ ນອນລຽງກັນຊ່ອຍລ້ອຍຢູ່ປານນົກເຂົາ ກຸ່ມນີ້ກຸ່ມໜຶ່ງນີ້ເນາະແມ່ເນາະ. ເຈົ້າ ເຈົ້າ. ໃສ ອັນ ຍັງບໍ່ທັນຫຍັບລະຫວາ? ນີ້ເດ້ ເດ້ ທີ່ ຮະ ຊິຫຍັບມາຂ້າງນີ້ໄປອີກແລ້ວບໍ່ລູກ? ຫຍັບມາອັນນີ້ແລ້ວ ລົງເຫີມມາຕື່ນ ລົງເຫີມໄປອີກ ໄປອີກແລ້ວ ໄປອີກແລ້ວ ຫຍັບມານີ້. ບໍ່ຕິມັນໜາວເນາະ. ແມ່ນ. ຈັກຊິວ່າແນວໃດ ນັ່ງຂົ້ວໃນບັກຂາມແລ້ວພີ່ນ້ອງ ມື້ຄືນນີ້ກໍໄດ້ ວ້າ ຂີ້ລົງມາໃສ່ກັນ ຫົວຍາວເຕັ້ນດອງໂດດ ຂີ້ໄກ່ໃສ່ຫົວລາວອະ ຫົວຍາວເຕັ້ນປຸກ. ເອົາເນາະ ກະປຸບໄປແລ້ວ ເຮົາກໍໄດ້ ຊິວ່າແນວໃດ. ບັນຍາກາດຊ່ວງແລງໆເນາະ ຫາກໍໄດ້ພໍ້ທັງຕູ້ພໍ່ລາວມື້ນີ້ພີ່ນ້ອງ ຫາກໍໄດ້ເຫັນລາວ. ເຈົ້າ ເຈົ້າ. ເດີພີ່ນ້ອງເດີ ຊ່ວງແລງໆ ໃສອັນ ອີ່ມແລ້ວບໍ່ລະ? ມີນະ ໂດຍ ອີ່ມແລ້ວ. ໂອ້ຍ ເຢັນອີ່ຫຼີ ມື້ນີ້ກໍເປັນອີກມື້ໜຶ່ງເນາະ ອາກາດພີ່ນ້ອງເອີຍ ໜາວແທ້. ໃຊ້ຫັນໜ້າມາໜ້ອຍກວ່າ. ເອົາ ຂໍອະນຸຍາດເດີພີ່ນ້ອງເດີ ບໍ່ຕູນຊິມານັ່ງຢູ່ພີ້ແຫຼະບາດນີ້ ໃກ້ໆ ກອງຟືນກອງໄຟນຳແດ່ບາດນີ້. ມື້ຄືນນີ້ມີໃນມະຂາມມາໝົກ ມື້ນີ້ບໍ່ມີ ບໍ່ມີມື້ນີ້ ຂອງດີມີໜ້ອຍເພິ່ນວ່າ. ຫັ້ນເດ້ ໂຕເວົ້າວ່າ ອັນ ຊິໄປເອົາມະຂາມມາຂົ້ວກໍຍັງບໍ່ໄປ. ໜ້າ ໜາວບໍ່ອີກລະ? ໜາວຄືກັນເພິ່ນນີ້ກໍໄດ້ເນາະ ປີກນຳກັນນີ້ແຫຼະ. ເອົາ ສະບາຍດີເດີພີ່ນ້ອງເດີ ສະບາຍດີອີກຮອບໜຶ່ງ ຊ່ວງແລງໆ ແຊບບໍ່ຕູ້? ເຈົ້າ. ນີ້ ເອົາ ກິນຫຼາຍໆ ຊັ້ນ ຫາກະພໍ້ແລ້ວພີ່ນ້ອງ. ຫາກະມາແຕ່ກ່ຽວຫຍ້ານີ້ ພໍ່ນະ ມາແຕ່ກ່ຽວຫຍ້າ. ເຈົ້າ. ຫຍ້າຄາເຮົານີ້ບໍ່? ເຈົ້າ. ແມ່ນ. ຕຽມໄວ້ອັນມຸງ ໄຟເປັນຢູ່ບໍ່ລະ? ບໍ່ ບໍ່ເຄີຍໄຟຈັກເທື່ອ. ມີແຕ່ພໍ່ກັບແມ່. ເຈົ້າບໍ່ລອງເບິ່ງ. ໂອ້ ຄວັນເດ້ ສຸມຊິກ່ອນບາດນີ້. ເອົາສຸມຊະລູກ. ເຢັນແທ້ໆ. ໄປກ່ຽວຢູ່ໃສ? ໄປກ່ຽວ ເສື້ອປະ ຢາກແຂນຍາວ. ໄດ້ເສື້ອໃໝ່ເດ້ເນາະ. ເຈົ້າ ກໍວ່າແມ່ໜາວຈົນສັ່ນ ຄືນນີ້ລຸກມາແມ່ຜິງໄຟສອງລອບຈັ່ງແຈ້ງ. ບໍ່? ປາດ ກ່ຽວຢູ່ຫ້ວຍເດື່ອ. ກ່ຽວຢູ່ໃສຕຸ? ຫ້ວຍເດື່ອ. ໂອ້ ແຄມໜອງປາກຊ່ອງພຸ້ນລະ. ແຄມໜອງປາກຊ່ອງ. ໂດຍ. ໄກເຕີບບໍ່ຈັກ? ໄກພຸ້ນ ບັດລົດອ້າຍໄປ ຕິດໜອງເຫັນພຸ້ນ. ບໍ່? ແມ່ນ. ອັນທາງອີຫຼ້າບອກໃຫ້ອ້າຍລັດໜອງກ່ອນບໍ່? ໂດຍ. ໂອ້ຍ ຈັ່ງຊີ້ເດີພີ່ນ້ອງ ບໍ່ຮູ້ຊິອິດອາໄສ. ທາງລັດອອກໄປນະ ຈັ່ງຊີ້ໂລດ ຫຼຸດອອກຈາກນີ້ກໍນຶກວ່າມັນຊິງ່າຍຊີ້ດອກ ລົມແຕ່ທາງລົດໄຖຫຼອດໆໆໄປ. ປາດໂຕ ບາດນີ້ວ່າ ຮະ? ກະລຸໂຕນຫັ້ນແຫຼະ ກະຈັ່ງວ່ານັ້ນນະ. ນ້ອງເພິ່ນວ່າໄປໄດ້ຢູ່ວ່າຊັ້ນ ມັນເປັນອີກເສັ້ນໜຶ່ງພີ່ນ້ອງ ອອກລັດອອກໄປນີ້ ເພາະວ່າມັນກໍໄປທະລຸໝ່ອງນັ້ນແຫຼະ ແລ້ວກໍບໍ່ ວົນມາພີ້ເດ້ ອ້ອມມາພີ້ເນາະ ມາລົງນີ້. ທາງພຸ້ນກໍໄປອີກໄດ້ຄືກັນ. ຮອດຄືກັນບໍ່? ແມ່ນ ທາງພຸ້ນລະໄກກວ່າ. ອ້າຍ ອ້າຍໄປທາງໃດ? ລົງຫ້ວຍໝ່ອງເຈົ້າເວົ້າ ໝ່ອງພະລານນີ້ ແລ້ວກໍຊັດຂຶ້ນນັ້ນ ແລ້ວກໍ ຂຶ້ນໄປບໍ່ຖືກໜ້ອຍ. ເຈົ້າວ່າຄົນລະເສັ້ນບໍ່ຈັກເນາະ. ອ້າຍໄປທາງໃດ? ຄັນມາພີ້ມັກອອກພີ້ ຄັນອັນນັ້ນພຸ້ນມັກອອກພຸ້ນ. ອອກໜອງປາກຊ່ອງ ເສັ້ນເທິງ. ໃກ້ໆກັນກັບໜອງປາກຊ່ອງຫັ້ນແຫຼະ. ເນາະ ອ້າຍລົງເສັ້ນລຸ່ມ. ແມ່ນບໍ່? ແມ່ນ. ທີແລກເຮົາຄິດວ່າລັດອອກໄປນີ້ນັ້ນ ຄວາມຄິດເຮົາເດີ ຄືຊິພຸ້ນລະ ໃກ້ຊິຮອດບ້ານນ້ອງສາຍຟ້າພຸ້ນລະ ໃກ້ຊິຮອດວັດອັນແຖວບ້ານຫົວເມືອງພຸ້ນລະວ່າ. ເຈົ້າ ເຈົ້າ. ຫາກບໍ່ຮອດເນາະ. ບໍ່ຮອດ. ເອີ ໃກ້ ແມ່ນແຫຼະ ສາພັນນີ້ພີ່ນ້ອງ. ໂອ້ຍ ຄວັນແທ້ໆ ບາດນີ້ເບິ່ງ. ຄວັນແທ້ ໄຟແມ່ ໃນນີ້ແຫຼະລູກເອີຍ ໄຟແມ່. ໂອ້ຍ ຢ່າເວົ້າຊັ້ນ ກົວໄຟຢູ່ໃສກໍຄວັນຄືກັນຕູ້ເອີຍ. ເອີ ບໍ່ວ່າແຕ່ຊິຄວັນແຕ່ຂອງເຈົ້າດອກເນາະ. ເອົາໃຫ້ລາວກິນກ່ອນ ດຽວບ່າວຕູນຊິຖາມເບິ່ງພີ່ນ້ອງ ທາງຕູ້ພໍ່ລາວ. ເອົາ ຄືຊິຫອມແດ່ໜ້ອຍໜຶ່ງລະມື້ນີ້. ພໍຈົນຂູດຖ້ວຍກວາດ ເນາະ. ເບິດແລ້ວບໍ່ໃນໝໍ້ນະແມ່? ຍັງ. ເບິ່ງດູຫາ ເອີ ຕັກໃຫ້ລາວອີກແດ່. ໃຫ້ບໍ່? ເອີ ມາແຕ່ກ່ຽວຫຍ້າເມື່ອຍໆນີ້. ເອີ ໂອ້ຍ ຕັກອີກຕຸ. ມັນຈະເມື່ອຍຫຼາຍກັນ. ກິນໂລດ ກິນໂລດ ພໍຈະໄດ້ມີແຮງ. ກິນແລ້ວເຈົ້າ? ກິນແລ້ວ. ຮຽບຮ້ອຍ ອາບແລ້ວນ້ຳນະ? ຍັງ. ຄືຊິແລ້ວແລ້ວມື້ນີ້ເນາະ. ເອີ ບໍ່ວ່າກັນດອກເນາະ ຕົວນີ້ກໍໄດ້ ແຕ່ຂະໜາດທາງອ້າຍກໍຍັງບໍ່ໄດ້ອາບເດ້. ມື້ເຊົ້ານີ້ກໍກິນເອົາຊື່ ມື້ເຊົ້ານີ້ ພໍວ່າເຮັດໄດ້ມັນໜາວ. ເວົ້າໄດ້ພີ່ນ້ອງເອີຍ ອຸນຫະພູມເພິ່ນນີ້ກໍ ເບິ່ງ ບ່າວຕູນເບິ່ງກ່ອນ ຄວາມເຢັນມັນນະ. ຕອນນີ້ກໍທຸ່ມປາຍ ຢູ່ໃນອຸນຫະພູມເພິ່ນ 18 ອົງສາ ປະມານຈັກ 3 ທຸ່ມ 4 ທຸ່ມ 5 ທຸ່ມນີ້ ໄລ່ລົງແລ້ວຄວາມເຢັນເພິ່ນ 17 16 15 14 ແລ້ວ ຕີ 2 ຕີ 3 ຕີ 4 ຕີ 5 13 ອົງສາ. ເຢັນ ເຢັນສຸດຕົວ. ແມ່ນ. ຫາກແຕ່ວ່າຄືກໍຍັງບໍ່ສ່ຳມື້ຄືນນີ້. ແມ່ນ. ມື້ຄືນ ນີ້ຊ່ຳນີ້ແມ່ຂຶ້ນແຕ່ຕາພາຍກໍຈົນວ່າ ສັ່ນເລີຍ ສັ່ນເລີຍ ບໍ່ໄດ້ມາເຂົ້າເລີຍ. ຂຶ້ນໄປແມ່ກໍນອນເລີຍ ບໍ່ໄດ້ລ້າງຕີນລ້າງມື. ຍອມຮັບວ່າເຢັນເດ້ພີ່ນ້ອງ ມື້ຄືນນີ້. ເຢັນນັ້ນເດ້ ແມ່ກໍຍອມຮັບວ່າແມ່ ວ່າແມ່ໜາວອີ່ຫຼີ. ເອີ ແມ່ໃສ່ເສື້ອແຂນສັ້ນຢູ່ ສັ່ນບຸບຂຶ້ນແຕ່ນີ້ກໍຂຶ້ນຕຸ້ມຜ້າຫົ່ມເຊີຍ. ຂຶ້ນບັນໄດຈົນຊິບໍ່ໄດ້ພຸ້ນເນາະ. ແມ່ນ. ໂອ້ ທາງນີ້ກິນຢ່າງດຽວທາງນີ້ເນາະ. ຍອມຮັບຢູ່ເດ້. ເອີ ກິນກ່ອນເອົາ ກິນໃຫ້ອີ່ມ. ແຕ່ວ່າແລ້ວເຂົ້າແລງເລີຍບໍ່ຈັກອັນນີ້. ເອີ ເດິກຊະນະກະຢາກອີກ. ນັ້ນ ບໍ່ແມ່ນເຂົ້າເນາະ. ກິນ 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 ກິນກ່ອນ. ໂອ້ ສອງຖ້ວຍໄດ້ທັງຕູ້ພໍ່ລາວ. ພໍ່ບໍ່ເຄີຍກິນ ພໍ່ຫະ. ບໍ່ ຫາກະຊິມາພໍ້ບັດນີ້. ບໍ່ວ່າຕຸ. ແມ່ນໃດ ວານນີ້ກໍມາຄ່ຳແຫຼະ ວານນີ້. ກິນອັນ ແມ່ຈົນວ່າຕົ້ມໃຫ້ກິນວານ ຄືນນີ້ກໍ ຄືນວານນີ້ແມ່ໜາວ. ເອີ ຕົ້ມກິນຜັດເຄື່ອງໃນໄກ່ ມື້ຄືນນີ້. ເອີ ຈິແມ່ນສົດຄັກສົດແນ່ພີ່ນ້ອງ. ເອົາອີກບໍ່ຕຸ ເອົາເບິດຊະ. ເອີ ໃຫ້ລາວເບິດໂລດ. ເອີ ເວີຍ ຄັກ ຜູ້ດີຄັນແຂ້ວເນາະ ຜູ້ດີຄັນແຂ້ວຊື່ ເອົາເບິດໂລດ. ໂອ້ຍ ພູມໃຈຢູ່ດອກ ຊື້ມາໃຫ້ກິນ ກິນຄັກກິນແນ່ແນວນີ້. ເອົາເຂົ້ານຳບໍ່ຕຸ? ເອົາບໍ່ເຂົ້າ? ເອີ ເພາະວ່າເຄີຍເດ້ ທັງອ້າຍກະ ຊ່ວງຮຽນກີ້ ທັງເຮົານີ້ ກິນເຂົ້າຕົ້ມໝີ່ແລ້ວເອົາເຂົ້າຈານໃສ່. ລູກແມ່ກໍຄືດຽວ ແລ້ວເຮົານະ ລູກແມ່ກໍສອງຄົນນີ້ກໍຕົ້ມໝີ່ໃສ່ ແລ້ວກໍເອົາເຂົ້າລົງແລ້ວ. ຈານເດ້ພີ່ນ້ອງເອີຍ ມັນຄຸຍໆນະ. ເຄີຍບໍ່ໂຕ? ເຄີຍຢູ່. ເຄີຍ. ຢູ່ ປໍໃດນະ? ປໍ 4. ປໍ 4 ຫາກະເຄີຍກິນຊ່ວງຂຶ້ນປໍ 4 ນີ້ ຫຼືວ່າກິນຕັ້ງແຕ່ເຂົ້າຮຽນລະ? ແຄ້ນບັດນີ້ ຮຽນນ້ຳ ຮຽນ ກິນແລ້ວ ມັນຄືຊິແຄ້ນຢູ່. ມາກັນຫຼາຍຄົນເນາະມື້ນີ້ເນາະ. ໂດຍ. ອັນນີ້ສ່ຳທັງເຈົ້າເຫັນກັບທັງຕູ້ແມ່ເຫັນນີ້ ຖືວ່າຍັງສ່ຳໜຶ່ງເດີ. ໂດຍ. ທີມງານເຮົາມັນທີມງານໃຫຍ່. ໂດຍ. ຍັງມີອີກ ພໍດີກັບແມ່ແລ່ນອີກເດີ ເຊົ້ານີ້ ແມ່ຖືຂອງວືນ. ອ້າວ ມື້ເຊົ້ານີ້ ເຈົ້າ. ອ້າຍນະມາຜູ້ດຽວເດ້ ລາວຍັງບໍ່ຮູ້. ໂດຍ. ດຽວແມ່ກໍອ້າຍລະ ແມ່ກໍລັດພີ້ ຊອຍພຸ້ນ ບ້ານ ຖືຂອງໄປທາງຫຼັງ. ມື້ວານນີ້ເຫັນແຕ່ອ້າຍເດ້ມາ ອ້າຍນະລາວມາ ລາວຫາກໍມາ ມື້ນີ້ລາວຍັງບໍ່ເຄີຍມາ ວ່າລາວບໍ່ເຫັນ ບໍ່ເຄີຍ. ໂດຍ. ແລ້ວລາວຢ້ານ. ແມ່ກໍຖືຂອງລົງພຸ້ນລະ ຖືຂອງເຊາະຖື ໄປໃສແມ່ ໄປໃສແມ່ ປົບລູກບໍ່? ເອີ. ເອີ ໄປປົບແລ້ວລູກເອີຍ. ເອີ ແທ້ຈິງນະປົບລະ. ແທ້ຈິງນະແມ່ຊິປົບ ຂອງແມ່ຢ້ານ. ແມ່ບໍ່ເຄີຍເຫັນຈັກເທື່ອ. ມັນຫຼາຍຄົນວ່າຕິ. ແມ່ນ. ປ່ຽນໜ້າມາເລື້ອຍໆວ່າຕິ. ແມ່ນ. ອ້າຍນະລາວມາຜູ້ດຽວ. ບໍ່? ເອີ ເຮົາກໍມາກໍຫຼົງທາງອີກແມ່. ຕື່ນບາດນີ້ເນາະ. ຕື່ນ. ຕ່າງຄົນຕ່າງຕື່ນກັນເດ້ດຽວນີ້. ຕື່ນແລ້ວ ຄົນແປກໜ້າແລ້ວແມ່ປົບແລ້ວ. ເອີ ບໍ່ຕິດອກ ບໍ່ຕິເນາະ ເຮັດຈັ່ງໃດກະມັນ ເຮົາບໍ່ຮູ້ເດ້. ແມ່ນ. ແຕ່ກະບໍ່ມີຫຍັງດອກ. ແມ່ນ. ກະຄືເຫັນນັ້ນແຫຼະ ຕັ້ງແຕ່ອ້າຍເຂົ້າມາກະໄດ້ ບໍ່ໄດ້ມີຫຍັງ ກະຊິມາຫຼາຍຢູ່. ຍັງຕັ້ງເຊໂປນນຳອີກໄດ໋. ເຈົ້າ ເຈົ້າ. ເຊໂປນຍັງມີຢູ່ໄດ໋ ທາງທີມງານພີ່ນ້ອງເອີຍ ຂຶ້ນຢູ່ພຸ້ນກໍມີ. ເຈົ້າ ເຈົ້າ. ປະຈຳການຢູ່ພຸ້ນແຫຼະ ເຮັດເຮືອນນ້ອງບຸດວ່າຊັ້ນ. ກຳລັງສ້າງ ເພິ່ນກຳລັງລົງມືເຮັດນັ້ນກໍໄດ້ ກໍໄດ້ຮັບການຊ່ວຍເຫຼືອຈາກຜູ້ໃຫຍ່ເພິ່ນນັ້ນແຫຼະ ຜູ້ໃຈບຸນໃຈກຸສົນເພິ່ນນັ້ນແຫຼະເນາະ ທາງນ້ອງເພິ່ນພ້ອມຄອບພ້ອມຄົວກໍໄດ້ ກໍເປັນບຸນຂອງນ້ອງເພິ່ນເນາະ. ອັນນີ້ກໍເຊັ່ນດຽວກັນ ຄືທາງນ້ອງນ້ອຍເພິ່ນນີ້ ອັນນີ້ກໍພີ່ນ້ອງເພິ່ນກໍ ໂອ້ຍ ໃຫ້ຄວາມສົນໃຈນີ້ກໍຫຼາຍ. ເຈົ້າ ກໍພາວະນາວ່າຊັ້ນ ກໍຂໍໃຫ້ທາງມີຜູ້ໃຫຍ່ເພິ່ນຊົດຊ່ອຍເລື່ອງສ້າງບ້ານສ້າງເຮືອນໃຫ້ແດ່ເດີວ່າຊັ້ນ ພີ່ນ້ອງເອີຍ. ເອົາ ອັນນີ້ກະບໍ່ຕູນກະຊິວ່າຈັ່ງໃດ ເວົ້າໃຫ້ບໍ່ໄດ້ ຂຶ້ນຢູ່ກັບບຸນວາສະໜາທາງນ້ອງເພິ່ນ ແລະ ພ້ອມຄອບພ້ອມຄົວເພິ່ນນີ້ ຊິມີຕໍ່ຜູ້ໃຫຍ່ເພິ່ນບໍ່ ຫຼືວ່າຈັ່ງໃດ ກະຖ້າເບິ່ງນຳກັນພີ່ນ້ອງເນາະ. ເພາະວ່າມັນໂຕນີ້ກະຄືເວົ້າຫັ້ນແຫຼະເນາະ ກັບບຸນວ່າຊັ້ນຊະເນາະ ເປັນບຸນກຸສົນ. ອີ່ມບໍ່ຕູ້? ເຈົ້າ. ແນ່ ຮຽບຮ້ອຍບາດນີ້ເນາະ. ເອີ ແນວນີ້ໄດ໋ພີ່ນ້ອງເອີຍ ຜູ້ເຖົ້າບ້ານເຮົາ ກິນອີ່ມ ກິນເຂົ້າອີ່ມແລ້ວກໍແນ່ນອນລະ ກໍຕ້ອງສູບຢາແກ້ຄາວວ່າຊັ້ນຊະເນາະຕູ້ເນາະ. ເຈົ້າ. ເອົາ ຢ່າຟ້າວພັນ ຢ່າຟ້າວສູບຊັ້ນ ອັນທັງລູກຂໍອະນຸຍາດຖາມແດ່ ທັງພໍ່ຕູ້ຊື່ວ່າຈັ່ງໃດ? ພອນ. ຊື່ພໍ່ຕູ້ພອນ ອາຍຸຈັກປີແລ້ວພໍ່? 50. 50 ເຖົ້າແລ້ວເດ້ພີ່ນ້ອງເອີຍ ທາງພໍ່ລາວກໍໄດ້ເນາະ. ເຈົ້າ. ແລ້ວກໍຄືເວົ້າຫັ້ນແຫຼະ ຜູ້ເຖົ້າບ້ານເຮົາ ບ້ານນອກຄອກນາ ກໍທຸກນຳວຽກນຳງານວ່າຊັ້ນຊະເນາະ. ໄປກ່ຽວຫຍ້າລູກ. ເອີ ໄປກ່ຽວຫຍ້າມາລະເບີຍ ຊິຕໍ່ລະມຶງທາງນີ້ອີກ ຊິຍ້ອນລົງໄປນີ້ອີກ ມັນມຸງຂ້າງນີ້ອີກ ມັນພະໃສ່ເຮືອນລົດ. ເອີ ຊິເຮັດໃຫ້ມັນຂ້າງນີ້ອີກ ຊິເຊັກອອກມາ ຊິໄປຍ້ອນຄວາມທຸກຄວາມຍາກ. ມັນຝົນຕົກແລ້ວຢູ່ບໍ່ໄດ້ລູກເອີຍ ມັນແລ່ນເຂົ້າພຸ້ນລະ ພະເຂົ້າພຸ້ນ ຕາມບ່ອນນ້ອງພຸ້ນແຫຼະ. ເອີ ເອີ. ຄວາມທຸກຄວາມຍາກ. ເພາະວ່າອັນຊິເກາະກະເທີບໝ່ອງນະພີ່ນ້ອງເອີຍ. ແມ່ນ. ເອີ ເກາະຊ້າຍເກາະຂວາອອກ ເພື່ອໃຫ້ມັນກວ້າງ ແລ້ວກະກັນຝົນນຳແດ່ ແມ່ນ ຈັ່ງຊີ້ນະ. ຝົນຕົກແລ້ວກໍນ້ອງກໍຢູ່ບໍ່ໄດ້ເດ້. ໂອ້ຍ ເວົ້າແລ້ວນະພີ່ນ້ອງເອີຍ ຍັງດີແຕ່ວ່າຍ້າຍຄອກ ຍ້າຍໝ່ອງ. ເອີ ແມ່ຈົບ ປາດໂທ້ ແມ່ນອີ່ຫຼີ ຖືກ ໄກ່ຂີ້ມາຖືກກະໂຕກ ຕົກຫຼັກປັກໂລດ ລຸງເພິ່ນວ່າບໍ່ຍ້າຍກະຢ່າ ບໍ່ຍ້າຍກະຢ່າ ໂອ້ຍ ລູກເອີຍ ເຈົ້າວ່າ ບັດນີ້ກະຂີ້ໄກ່ຕົກລົງໃສ່ແລ້ວ ບໍ່ຕົກນະແມ່ ບໍ່ຕົກນະແມ່. ເພິ່ນຍັງບໍ່ເຫັນ ຍັງບໍ່ເຫັນ. ເພິ່ນຍັງບໍ່ເຫັນ ບ່າວຕູນເຫັນແລ້ວມື້ຄືນນີ້ພີ່ນ້ອງ. ບ່າວຕູນຈະເຫັນແລ້ວ ລູກຫາເຫັນແລ້ວ ເຂົາລູກຕູນນະເຫັນແລ້ວ. ເພາະວ່າມັນກະຄືວ່າແຫຼະ ມັນຢູ່ນຳອາຍອຸ່ນເນາະ ເພາະວ່າຊີ້ແຫຼະ ຍາມຄວັນໄຟມັນຂຶ້ນຈັ່ງຊີ້ ແມ່ອຸ່ນ. ແລງມື້ອື່ນນີ້ເຍືອຊັນມາທາງພີ້ລູກ. ກໍຍັງເວົ້າຢູ່ ມັນຊິອ້ອມຕົ້ນຫຍັງ? ຕົ້ນເຄືອຕາຊ້າງ. ຕົ້ນເຄືອຕາຊ້າງ. ໂດຍ ຕົ້ນເຄືອຕາຊ້າງພີ່ນ້ອງ. ແມ່ຈຸຢູ່ລຸ່ມໄປທາງນັ້ນ ແລ້ວແມ່ເວຂຶ້ນພີ້ ບາດເວຂຶ້ນທາງນອນນັ້ນນະ ກໍຍ່າງຂຶ້ນມາພີ້. ມັນກໍໄປພຸ້ນ. ບໍ່ ຊິນອນຮອບຕົ້ນໄມ້ດີນະຊັ້ນເນາະ. ກໍຮອບເດ້ລູກ ຮອບນຳໄຟແມ່. ໂອ້ຍ ຄັນແມ່ເດ້ ແສງໄຟເນາະ. ມັນກໍໄປພຸ້ນ. ແມ່ຈຸພຸ້ນ ແຕ່ບິກຈຸພຸ້ນນະ ຈຸພຸ້ນລະ ມັນໜາວລະ ບາດນີ້ລະ ເວມາເຂົ້າພີ້ອີກ. ຍ້າຍ ແມ່ກໍຍ້າຍໄດ້ເລີຍ ກະທິດໄດ້ເລີຍ ຄືແບບນີ້ແຫຼະ ແມ່ກະທິດໄປ ກະທິດໄປ ກະພວກຢູ່ເທິງກະທິດມາອີກ. ກະມີກະບໍ່ຫຼາຍດອກພີ່ນ້ອງ ໄກ່ລາວກະໄດ້ ກະໄກ່ນ້ອຍນອນລຽງແຖວກັນຢູ່ໃນຫັ້ນມື້ກີ້ນີ້ ເປັນຜຽກຢູ່. ເອົາ ກະຄືຈັ່ງວ່າໄດ້ຍິນອັນນັ້ນບໍ່ ຂັບລົດໄຖບໍ່ເປັນຊັ້ນບໍ່ພໍ່? ບໍ່ເປັນ. ເວົ້າອີ່ຫຼີນະ. ເຈົ້າ ເຈົ້າ. ກໍບໍ່ເປັນອີ່ຫຼີໄດ໋ລູກ ບໍ່ໄດ້ຕູ້. ເອົ້າ ຄືຈັ່ງວ່າມີລົດໄຖຊະ ຖາມກ່ອນບາດ. ລູກ. ຮະ? ອ້າຍ. ລູກແຫຼະ. ອ້າຍເຈົ້າບໍ່? ໂດຍ. ລູກຊາຍ. ລູກຊາຍ. ເປັນຄົນຂັບ. ເປັນຄົນຂັບ. ຂ້ອຍບໍ່ໄດ້ຈັບເລີຍ ເຂົາຄ່ອຍຂຶ້ນເທົ່ານັ້ນ. ຂີ່ນະເປັນຢູ່? ເປັນ. ແຕ່ວ່າໃຫ້ຂັບນີ້ບໍ່ເປັນ. ບໍ່ເປັນ ແກວ່ງກໍບໍ່ເປັນ. ແກວ່ງກໍບໍ່ເປັນອີກ. ບໍ່ເປັນ. ເອົ້າ ບັດຍາມໄຖໄຮ່ໄຖນາເດ້ຊະ? ໄຖໄຮ່ໄຖນາກໍບໍ່ເປັນ. ລູກຊາຍບໍ່? ລູກຊາຍ. ຕາຍ ບໍ່ໄດ້ວົນ ພຸ້ນແຫຼະບາດນີ້ ບໍ່ໄດ້ວົນນຳເຂົາເດ້. ໄຖຄວາຍເຫັນ ໄດ້. ໄດ້. ໄຖຄວາຍ ອັນນັ້ນເຊັ່ນ ບໍ່ໄດ້ຄາ. ໄຖຄວາຍໄຖຫຍັງ ຫຼັງເດີມແຮງນີ້ພີ່ນ້ອງ. ໄຖຄວາຍໄຖອັນນັ້ນ ບໍ່ໄດ້ຄາ ເຮັດງ່ອນເຮັດໄຖບໍ່ຄາຕົວນັ້ນ. ຖ້າວ່າມາໃຫ້ຈັບຕົວນີ້ນັ້ນແລ້ວ ແລ້ວຕົວນີ້ແລ້ວ. ໂອ້ໂຫ. ຖາມລູກວ່າເປັນບໍ່ສູນີ້ ເຮັດປູກໄຖ ຊິເປັນລະ ຊິເອົາໃຫ້ ເຄາະຂອດໃຫ້ສູນີ້ແລ້ວວ່າ ເອົາໃຫ້. ຖາມລູກຊາຍບໍ່? ເຈົ້າ ເຈົ້າ. ຖ້າວ່າຂັບໄດ້ ໄຖນາໄດ້ນີ້ ທາງພໍ່ນີ້ຊິເຄາະຂອດຊື້ລົດໄຖໃຫ້. ພໍດີລະມຸມໃຫ້ລູກເລີຍ. ກໍເລີຍໄດ້ລົດໄຖຄັນໜຶ່ງ. ລົດໄຖຄັນ. ໂອ້ຍເນາະ ແຕ່ກະທາງພໍ່ນີ້ບໍ່ບາຍເລີຍ. ບໍ່ບາຍ. ເຂົາໄດ້ແຕ່ໄປຈັບໄປຊື່ ຂຶ້ນ ເວລາລູກຄຸຍໄປ. ບໍ່? ຂັບ ລູກຂັບ ລູກໄຖກໍ ຍັງດີພີ່ນ້ອງເອີຍ ຍັງດີ ແຕ່ວ່າທາງບໍ່ຕູນນັ້ນໄຖນາເປັນ ຄາດເປັນ ແຕ່ວ່າຂັບນັ້ນຢ້ານເຮົານະ. ອີ່ຫຼີ ອ້າຍຂັບລົດໄຖບໍ່ໄດ້ເປັນໃດ. ບໍ່ເປັນ. ທາງລູກນັ້ນເປັນໄຖນະ. ໄຖຄາດໄຮ່ໄຖນານະໄດ້ເບິດເຮົານະ ຍົກເວັ້ນເຮົາຂັບນີ້. ຖ້າວ່າຊິໄປ ຖ້າວ່າຊິຂັບກໍໄດ້ແຕ່ຄ່ອຍລະ ໃສ່ເລກ 1 ເລກ 2 ນີ້ລະ ຕ່ອຍ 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 ຕ່ອຍໄປຫັ້ນແຫຼ້ວ ຢ້ານເດ້ ບໍ່ເຄີຍເດ້. ມີຢູ່ ຫາກຂັບບໍ່ເປັນ ກໍຊິວ່າ ລູກແບ່ງໃຫ້ກັນ ຍັງວ່າເອົາມາຂັບນີ້ກໍຈັກຊິບີບແນວໃດ ລາງເທື່ອບີບພາບສອງນີ້ກໍຈັກມັນຊິແກວ່ງແນວໃດ ບາດນີ້ວ່າ ຈັກມັນຊິໄປຊ້າຍໄປຂວາຕິ. ຟັງເບິ່ງນີ້ມັນເຕະໃສ່ຝາເບິ່ງນີ້. ລາງຫັ້ນເກືອບຕົກນ້ຳຢູ່ທາງໃນລົດແມ່. ຈົນເຂົາແລ້ວໄປຊ່ອຍ. ບໍ່? ໂອ້ຍ ລົດຄວ່ຳເຮືອນ ມັນ ອັນນັ້ນກໍໄປຊ່ອຍແລ້ວບາດນີ້. ເຈົ້າບໍ່ເປັນຄົນຂັບ? ບໍ່ ຫຼານວ່າ ຫຼານ ເດັກນ້ອຍ. ຖາມຫຼານແລ້ວວ່າ ເປັນຢູ່ບໍ່ສູນັ້ນ ຮ້ອຍວ່າ ຫຼານເວົ້າ ພາດແຕ່ກໍພາຫຼານໄປເລີຍ ພາຫຼານ ເອົາ ດີແຕ່ລົດແມ່ບໍ່ຕົກທັງເຂົາທັງຄົນ ເນາະ. ຕົກໜອງຊາອັນນັ້ນກໍ ໂອ້ຍ ແລ້ວແຫຼະລູກເອີຍ ບາດນີ້ບໍ່ພໍດອກ. ທັງລົດທັງເຂົາທັງຄົນ ທັງຄົນ ຄົບເບິດແລ້ວເນາະ. ມຸດໄດ້ຢຽດແຂ້ງອອກ ມຸດໄດ້ຢຽດແຂ້ງອອກວ່າ ໂດຍ ໃສ່ເຊືອກກະຈອມ ມາເຕັງຊະຊົນມັນນີ້ ລະເງິງຢູ່ແນວນີ້ ກະສອບເຂົ້າກິ້ງລົງມາ ທັບບໍ່? ໂອ້ ຂາລົດພ້ອມເລີຍ. ໂອ້ຍ ແລ້ວກໍເລີຍບໍ່ໄປຈັກເທື່ອບາດນີ້ ຢ້ານເລີຍ ຢ້ານເລີຍ. ໃຊ່ ຫຼານວ່າ ໄປ ໄປ ບໍ່ ບໍ່ ກູເຊື່ອສີມືມຶງແລ້ວວ່າ. ຫຼານລອຍແຫຼະ ເຊື່ອສີມືຫຼານແຫຼະ ຢ່າ. ຄືທາງເຈົ້າເຄີຍຂັບຢູ່ບໍ່? ລົດໄຖ. ໂອ້ຍ ຮອດຍຸບກໍບໍ່ໄດ້ ຍຸບກໍຢືນຫ້ວຍອີກຢູ່. ບໍ່ ວ່າ ອ້າຍວ່າຂັບຊ່ອຍແດ່ ໂອ້ຍ ບໍ່ໄດ້ເດ້ ເຕັງຫ້ວຍອີກ ອີກຢູ່ຫັ້ນ ແຮງໄກນ້ອງ. ເພາະບາງຄົນກະ ເຫັນໄດ໋. ແມ່ນ. ຄືບ່າວຕູນໄປຫຼາຍບ້ານຫຼາຍເມືອງ ຫຼາຍໝ່ອງຫຼາຍບ່ອນ. ແມ່ນ. ຜູ້ຍິງກໍໄຖນາໄດ້ ຂັບລົດໄຖກໍໄດ້ ກໍຊິວ່ານະ. ອັນນີ້ແລ້ວເດ້. ເປັນບາງຄົນນະ ແມ່ນ ພີ່ນ້ອງ ຜູ້ໃດແບບເພິ່ນຂີ້ດື້ມືຂີ້ດື້ຕີນວ່າຊັ້ນຊະ. ຄັນອ້າຍໃຫ້ຂັບ ບໍ່ໄດ້ ຢ້ານເຈັບ. ຫາກແຕ່ກໍຄືເວົ້າຫັ້ນແຫຼະ. ແມ່ນ. ລົດໄຖນະ ຄົນຢູ່ໃນບ້ານເຮົາກໍຕາຍຍ້ອນລົດໄຖກໍຫຼາຍຄົນ. ແມ່ນ ບ້ານແມ່ກໍຄືດຽວ. ຄືດຽວບໍ່? ແມ່ນ. ອໍ ແບບວ່າມັນບາງເທື່ອເນາະ ມັນບໍ່ຖືກຈັງຫວະ ມັນກຳຄັນດຽວມັນນະ ຕຳຊະຊີ້ໂຄງນີ້. ແມ່ນ. ຕາຍຫຼາຍຄົນຢູ່ເນາະຕຸ. ຕາຍເດ້. ຕາຍຫຼາຍຄົນ ບ້ານແມ່ກະ ຫວ່າງຫາງກະຕາຍແລ້ວກະຕີ ອັນນີ້ແຫຼະ ຄືລູກເວົ້ານີ້ແຫຼະ. ໂດຍ. ຕີກະຕາຍຄາທີ່. ບາງຄົນແບບຍ່າງເຂົ້າໄປຫ້ອມມັນນະ ບັດກຳກັນແລ້ວ ບັດລືມຖອຍອອກຊະ ພໍເວລາກຳບັດມັນເວຕີນີ້ເນາະ. ແມ່ນ. ແຕ່ວ່າມັນຢືນຫ່າງໆຊິກຳ ແລ້ວກໍວີໄປຊິໄດ້ຢູ່ ບາງເທື່ອມັນກໍລືມຫັ້ນນະ. ແມ່ນ. ລືມແລ້ວ ເນາະ. ບ້ານຂ້ອຍກໍຄືກັນລະ ຫວ່າງໄປເຂົ້າໂຮງໝໍ ແຂວງຫະ ກໍຍ້ອນລົດໄຖນີ້ແຫຼະລູກເອີຍ. ກໍແມ່ນຫາກະຂຶ້ນນີ້ບໍ? ຢູ່ ບ້ານ ໄປເອົາເສົາ ໄປເອົາເສົາແລ້ວບ້ານນີ້ແຫຼະ ຈັກເຮັດແນວໃດ. ໂດຍ. ແລ້ວລົດໄຖຢຽບເອງຊະ. ໄປ ອັນຕະລາຍຢູ່ລົດໄຖ. ແມ່ນ. ຄືວ່າຫັ້ນແຫຼະ ກໍໄປສະຫວັນ ກໍບໍ່ຈັບກໍດີແລ້ວລະເນາະ. ເລີຍ ລາວກໍເລີຍມາເຮັດວຽກກັບພອງດຽວນີ້ເດ້. ບໍ່ ເຮັດບໍ່ໄດ້ ພິການຊ້ຳບາດນີ້ ເປັນພິການຊ້ຳ. ໂອ້ຍ ພໍດີໄດ້ຍ່າງຊ້ຳ ມັນກໍເຖົ້າໄປຫັ້ນແຫຼະ. ໃຊ້ນາງເກີບໄປທາງໃດ? ຂາດແລ້ວ ຂາດແລ້ວ. ມັນຕັກນ້ຳມັນມື່ນ ຕັກນ້ຳມັນມື່ນ. ໂດຍ. ເກີບມັນວ່າ ຕັກນ້ຳບົດເດ້. ມີຄູ່ດຽວແມ່ນບໍ່? ໂດຍ. ຕາຍແລ້ວກັນບາດນີ້ ວ່າຊິໄປຫາກ້ານຂຽດໃສ່ເກີບໃສ່ສະນັງ ລົງເຫີມຈົນຫົວ ລົງເຫີມ ເກີບພໍ່ນີ້ ບັດຍາມກາງເວັນເດ້ສະບາດນີ້ ໃຫ້ພໍ່ ໃຫ້ພໍ່ ແລ້ວເຈົ້າເດ້ສະ ບໍ່ມີ ຕາຍ ຕີນເປົ່າຊ້ຳບາດນີ້ເນາະ. ໂອ້ຍ ເຮັດໄດ້ຈັ່ງວ່າໃຫ້ມັນຂາດ ມັນມື່ນ ມັນມື່ນ. ໄປຕັກນ້ຳບໍ່? ໂດຍ. ອໍ ຕັກນ້ຳຫົດພະລາດ ຄືວ່າແຫຼະພີ່ນ້ອງ ເກີບນ້ອງເພິ່ນກໍເກົ່າແຫຼະ ມັນຂາດແຫຼະ ບໍ່ຕີດອກ ອັນນີ້ກໍໄດ້ ແລ້ວບາດນີ້ເນາະ. ຕົກລົງອີກ ອີກແລ້ວ. ເອົາ ກູເບິ່ງໂຕໃດ ມັນຄືໝານແທ້ ເບິ່ງ ສ່ອງເບິ່ງກ່ອນນະພີ່ນ້ອງ. ໂອ້ຍ ເຈົ້າຂອງບັດນີ້ຊິມາຕົງມັນ ອັນນີ້ຊ້ຳບາດນີ້ ເບິ່ງເດີ ຊິໃຫ້ເບິ່ງພີ່ນ້ອງເອີຍ ນີ້ຫຼັກຖານເພິ່ນນັ້ນ ຢ່າ ເບິ່ງໂຕໃດເດ້ ເບິ່ງກ່ອນເດີ. ມັນ ນີ້ ປົກ ປົກ ປົກລົງເລີຍນະ. ບໍ່ ບັດໂຕນັ້ນມັນຄືຢູ່ພຸ້ນ ແຕ່ວ່າ ໂຕນີ້ ແຕ່ວ່າອັນນີ້ນະ ນີ້ ບໍ່ ຊິຢູ່ອຸ້ມເທິງລູກ. ເທິງ ອໍ ພຸ້ນ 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 ອາກຸຍ ເບິດເຖິກມັນ. ແມ່ນແຫຼະຊັ້ນ ເວົ້າແລ້ວກໍປົບກ່ອນເດີ. ບໍ່ແມ່ນຫຍັງດອກພີ່ນ້ອງເອີຍ ມັນອັນນີ້ແຫຼະ ມັນຊິຂີ້ໃສ່ ບໍ່ແມ່ນຫຍັງດອກ ໄກ່ກໍໄດ້ເນາະ. ໂອ້ຍ ນັ່ງຄຸຍກັນພີ່ນ້ອງ ບັນຍາກາດຊ່ວງແລງໆເນາະ ກະໂອ້ລົມຖາມຂ່າວທັງນ້ອງເພິ່ນກັບທັງພໍ່ແມ່ນີ້ແຫຼະ ກະເລີຍມາພົບພໍ້ກັນແລ້ວ ກະໄດ້ເຫັນທາງບ່າວຕູນກະໄດ້ຄັ້ງແລກວ່າຊັ້ນຊະ ທີ່ໄດ້ເຫັນທາງພໍ່ລາວ ເບິດໄປສາມຖ້ວຍ ລາວກະໄດ້ຕົ້ມໝີ່ນີ້ກະ ເຈົ້າ ຄັກເນາະຕູນເນາະ. ເຈົ້າ. ແຊບຢູ່ເນາະ. ຍັງເຫຼືອຢູ່ລະຫວາ ພໍໄດ້ເບິດບໍ່ໃນໝໍ້ນະ? ເບິ່ງກ່ອນເດີພີ່ນ້ອງເດີ. ໂອ້ ພໍດີອີ່ມເລີຍ ແລ້ວເລີຍບໍ່ເຂົ້າແລງມື້ນີ້? ແລ້ວ. ປາ ເຫຼື້ອມຄັກປານຫຍັງບາດນີ້ ກະວ່າບໍ່ລ້າງເລີຍບໍ່ຕຸ? ບໍ່ ບໍ່ຕ້ອງລ້າງເລີຍເນາະ. ແມ່ນ ເຫຼື້ອມຄັກອີ່ຫຼີ ບໍ່ຕ້ອງລ້າງ. ໂອ້ຍ ເອົາ ເບິ່ງ ດຽວໄປຫາ ໄປເອົາໝາກກ້ຽງມາໃຫ້ທັງຕູ້ພໍ່ລາວກິນກ່ອນ ພໍໄດ້ອັນບໍ່ລ້ຽນປາກນີ້ເນາະ. ເຈົ້າ. ໄປ ເອົາ ແບ່ງທັງຕູ້ພໍ່ຕູ້ແມ່ ໂດຍ ສົ້ມກິນເອງ. ຈັກຊິເປັນແນວໃດລະ ຊິຫວານຢູ່ບໍ່ ຫຼືວ່າຈັ່ງໃດ? ຫຍັບເຂົ້າມາອີກແດ່ ມັນໜາວນັ້ນຕຸ ຫຍັບເຂົ້າມາ. ຫຍັບເຂົ້າມາ ຫຍັບເຂົ້າມາ. ເນາະ ໃຊ້ເຮີ້ຍ ເປີດໃຫ້ນີ້ກວ່າ. ໂອ້ຍ ຂອບໃຈຫຼາຍໆ ໝູ່ຄູ່ ປ່ອຍກັນງຸ້ມກະທົງຢູ່ເນາະລະ. ຕາຍ ໝ່ອງມັນແຈ້ງກໍບໍ່ເຮັດໃຫ້ກັນຈັກນິ. ເຫັນບໍ່ ເຂົາເອົາຄວັນແລ້ວ ກິນແມ່ ກິນແມ່ນ້ອງ ມາແມ່. ເອົາແມ່ນີ້ ກິນ. ນັ່ງຄັກໆໄດ໋ ເບິ່ງໄດ້ ໄກ່ຂີ້ໃສ່ຫົວໄດ໋. ບໍ່ ເທິງເບິ່ງນີ້ ໃນກະໂຕກຫັ້ນ. ປາດໂທ້ ພຸ້ນ ຂອງແທ້ເລີຍເດ້ນະ. ມື້ອື່ນບໍ່ ທາງບໍ່ໄລເພິ່ນ. ໂດຍ ສະບາຍດີນ້ອງ. ມັນໝົດແບັດແລ້ວ. ຮະ ເນາະ. ມື້ອື່ນບໍ່ ບໍ່ໄລເພິ່ນນັດເຈາະນ້ຳ. ໂດຍ. ຕຽມທັນຢູ່ບໍ່ເດ້ ບາດນີ້ກະທົງກະຖັງມີພ້ອມແລ້ວບໍ່? ຈັ່ງວ່າຫັ້ນແຫຼະ. ຂັບລົດໄຖກໍບໍ່ເປັນ. ບໍ່ເປັນແດ່ລູກ. ໃຜນີ້ຊິຂັບບາດນີ້ ນ້ອງນິວນີ້ແຫຼະ. ບໍ່ເປັນແຫຼະ ອາໄສບໍ່ໄດ້ດອກ ລູກເຂີຍຜູ້ນີ້ນະ. ເປັນຕາຜ່ານຢູ່ບໍ່ຊັ້ນເນາະ? ເປັນຕາຜ່ານຢູ່ບໍ່ຊັ້ນອັນນີ້? ພໍຊິໄດ້ອາໄສໄປເພິ່ງວ່າຂັບລົດໄຖບໍ່ເປັນເນາະ. ໂອ້ຍ ຊ່າງເວົ້າແທ້ບາດນີ້. ຂັບລົດໄຖບໍ່ເປັນກໍເປັນລູກເຂີຍໄດ້ຢູ່ບໍ່? ໄດ້. ນັ້ນ ອ້າຍເອີຍ ເຫັນບໍ່? ໄດ້ຢູ່ ຍາມນີ້ບັດຮອດເດືອນ 6 ຍາມນາບໍ່? ຮອດເດືອນ 6 ຕົກກ້າ ເພາະວ່າໄຖໂພດນາໄວ້ແມ່ລູກວ່າຊິບໍ່ເປັນ. ເອົາອີກແລ້ວເຈົ້າ. ຖ້າມີເງິນແດ່ກໍໄຄຢູ່ຕິ. ມີເງິນແດ່ໄຄແດ່ ຈ້າງໝູ່ໄຖເອົາ. ມີເງິນ ໄຄດອກ ຍາມນີ້ກໍບໍ່ມີເງິນຢູ່ ບໍ່ມີຫຍັງຈັກຢ່າງນະ. ໂອ້ຍ ບໍ່ມີຫຍັງດີເລີຍ. ເອົາ ລໍເບິ່ງລໍຊົມນຳກັນພີ່ນ້ອງເນາະ. ກະທາງບໍ່ໄລເພິ່ນວ່າຊັ້ນ ເຫັນມາໂອ້ລົມ ຫຼືວ່າມາພູດຄຸຍທາງນ້ອງເພິ່ນນີ້ ທາງຕຸພໍ່ຕຸແມ່ເພິ່ນນີ້ວ່ານັດທາງທີມງານສາຍເຈາະວ່າຊັ້ນ ເຈາະນ້ຳມື້ອື່ນວ່າຊັ້ນ. ບໍ່ຮູ້ວ່າຊິທັນຢູ່ບໍ່ ຫຼືວ່າຈັ່ງໃດ. ບໍ່ຮູ້ວ່າຊິໄດ້ບໍ່. ໂອ້ ພໍກິນຫວານ. ຫວານຢູ່ບໍ່? ແນ່ ຫວານໄດ້ກິນຊັ້ນເນາະ. ແລ້ວກໍເບິ່ງວ່າມັນຊິເປັນຕາລົງໄດ້ຈັກແມັດ. ແມ່ນ ມີແຕ່ນູນດິນແຮ່ຫັ້ນນະ ກໍຊິວ່າ ດິນດານອ້າຍ. ຮະ? ດິນດານ ບໍ່? ເມືອດິນແຮ່ບໍ່? ຄືເຫັນນັ້ນແຫຼະ ເຮົາໄປເດ້ ມີແຕ່ຫີນດານ. ຕາຍໂລດພີ່ນ້ອງເອີຍ. ດຽວລຸ້ນເບິ່ງນຳກັນເດີພີ່ນ້ອງເນາະ. ໄດ້ຢູ່ ຕາມເບິ່ງ ລອງເບິ່ງ ລອງເບິ່ງ. ສາຍເຈາະພໍ່ແຮງ. ເຈົ້າ ເຈົ້າ. ໄປ ພາກັນກິນຊັ້ນເດີ ຊັ້ນເດີພີ່ນ້ອງເນາະ. ໄປ ລ່ຳລາແຫຼະ ຢູ່ດີມີແຮງພີ່ນ້ອງ. ຂອບບຸນຂອບຄຸນຫຼາຍໆ ພົບເຈີກັນຄລິບໜ້າ. ສະບາຍດີເດີພີ່ນ້ອງເດີ. ໄປ ລ່ຳລວຍ ລ່ຳລວຍພີ່ນ້ອງເອີຍ. ໂດຍ. ບໍ່ມີ.